ສຳລັບການເທຣດເກັບ 10% ແລ້ວ ກໍຖືວ່າເປັນສິ່ງໜຶ່ງທີ່ວ່າຫຼາຍຄົນເຮັດໄດ້ແນ່ນອນ ກໍຄືເຮົາໃສ່ທຶນແລ້ວກໍມາເອົາກຳໄລພຽງແຕ່ 10% ເທົ່ານັ້ນ. ຂ້ອຍເທຣດທຸກໆມື້ນີ້ກໍເອົາເປັນລອບ 10% ກໍເທຣດຫຼາຍລອບຢູ່ ແຕ່ລອບ 10% ຫຼືວ່າເຮົາຈະເອົາລອບດຽວກໍຈົບກໍໄດ້ ກໍຖືວ່າປອດໄພ. ມາ ມື້ນີ້ກໍຖືວ່າຈະມາເທຣດເກັບ 10% ຈະໃຊ້ວິທີໃດ ມາເບິ່ງນຳກັນ. ເທຣດເກັບ 10% ໃນອໍເດີດຽວ ອໍເດີດຽວ ຖ້າພາດຈຶ່ງໄປອີກອໍເດີໜຶ່ງ ຖ້າບໍ່ພາດກໍອໍເດີດຽວເລີຍ. ເຄື່ອງມືບອກໃຫ້ຊື້ເນາະ ຈັດໄປ. ເຄື່ອງມືບອກໃຫ້ຊື້ແລ້ວ ໃສ່ເຂັມທິດນີ້ເນາະ ໃສ່ເຂັມທິດເທຣດດິງວິວ. ໂອ້ ເຄື່ອງມືບອກໃຫ້ຊື້ ແຕ່ວ່າແຮງຂາຍນີ້ກໍຜັກດັນເນາະ ບໍ່ເປັນຫຍັງ ໂອກາດທີ່ຈະກັບຕົວຂຶ້ນກໍມີ. ຈັງຫວະນີ້ເນາະ ຈັງຫວະນີ້ແຮງຊື້ຄ່ອນຂ້າງວ່າຜັກດັນ ຜັກດັນຂຶ້ນແລ້ວ ເບິ່ງເຫັນບໍ່ ຫຍັບຂຶ້ນ ຫຍັບຂຶ້ນ ຫຍັບຂຶ້ນ. ແຕ່ມັນມີຄວາມສ່ຽງຢູ່ເນາະ ລັກສະນະວ່າສວນ MACD ແລະ ວິນແອມຟິລເຕີໄປນະ. ອ້າວ ຈັ່ງໃດ ແຮງຊື້ເຂົ້າມາ ແຮງຊື້ເຂົ້າມາ ແຮງຊື້ເຂົ້າມາແລ້ວ ເຂົ້າມາແລ້ວ. ໂອ້ ປິດສາມອໍເດີຊ້ຳເນາະ. ມາ ຕ້ອງບໍ່ພາດເກີນສອງອໍເດີເນາະ ເພາະສະນັ້ນອໍເດີນີ້ຕ້ອງໄປປະມານ 70. ປາດ ຄືລົງງາມແທ້. ແຕ່ທາງນີ້ວ່າບອກໃຫ້ຊື້ ຫຼືວ່າມັນແນວໂນ້ມມັນຍັງຂາຂຶ້ນຢູ່ບໍ່? ໂອ້ ແນວໂນ້ມໄລຍະໄກຍັງຂາຂຶ້ນຢູ່ເນາະ ແນວໂນ້ມໄລຍະໄກຍັງຂາຂຶ້ນຢູ່ ເພາະສະນັ້ນມັນຍັງບອກໃຫ້ຊື້ຢູ່. ມາ ຈັດໄປ ຊື້ຄືນອີກໜຶ່ງອໍເດີ. ຖືວ່າອໍເດີທີສອງເນາະ ຕ້ອງບໍ່ພາດເກີນສາມອໍເດີເນາະ ບໍ່ພາດເກີນສາມອໍເດີ. ຖ້າພາດເກີນສາມອໍເດີນີ້ ຖືວ່າເສຍຫາຍ. ມາ ຈັງຫວະນີ້ນີ້ ແຮງຊື້ນີ້ຄ່ອນຂ້າງຜັກດັນແລ້ວ. ມາ ອໍເດີນີ້ ສອງອໍເດີໃຫ້ທຳເຖິງເປົ້າ. ເຄື່ອງມືນີ້ຍັງບອກໃຫ້ຊື້ຢູ່ ແຮງຊື້ກໍຜັກດັນຂຶ້ນໄປແລ້ວ ຈັງຫວະນີ້ນະ ຜັກດັນຂຶ້ນໄປແລ້ວ. ໂອ້ ຄຳວ່ານິ່ງເນາະ ຄຳວ່ານິ່ງ. ຈັດໄປ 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 8 ວິສຸດທ້າຍ ຕາມເຄື່ອງມື ຕາມເຄື່ອງມື. ອໍເດີນີ້ຈັດໄປ ອໍເດີດຽວ ອໍເດີທີສອງວິນ. ໂອເຄ ຈັດໄປ ບວກມາເລີຍທີ່ 31.5. ໄປສອງອໍເດີເນາະ ຈຶ່ງຄ່ອຍຕາມເປົ້າ. ອັນນີ້ລະກໍສ່ຽງສູງ ຖ້າວ່າເຮົາໄປໄມ້ໃຫຍ່ ມັນກໍສ່ຽງສູງເນາະ ໄດ້ເປົ້າໄວ ແຕ່ວ່າສ່ຽງສູງເດ້. ແຕ່ວ່າໃຊ້ເຄື່ອງມືນີ້ກໍຖືວ່າມີໂອກາດໄດ້ຜົນຢູ່ ມີໂອກາດໄດ້ຜົນຢູ່. ເພາະວ່າເຮົາ ມັນບອກໃຫ້ຊື້ ເຮົາກໍຕາມໄປອໍເດີນີ້ເນາະ. ດີແທ້ກໍໃຊ້ເຄື່ອງມືອື່ນໆອີກກໍດີເດ້. ເຄື່ອງມືນີ້ກໍຖືວ່າບໍ່ 100% ແຕ່ວ່າກໍຕ້ອງບໍລິຫານທຶນຂຶ້ນໄປ. ໃນຕອນນີ້ມັນບອກໃຫ້ຊື້ອີກ ໂອກາດທີ່ວ່າຈະຂຶ້ນໄປກໍມີ ແຕ່ວ່າຕອນນີ້ມັນພັກຕົວແລ້ວ ເຮົາຕາມເປົ້າແລ້ວເນາະ ພັກນະ ຕາມເປົ້າແລ້ວພັກ. ໂອ້ ນີ້ ຕາມເປົ້າແລ້ວພັກເດ້. ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນ.